ຝົນຈະຕົກແລ້ວທຸກຄົນ. ຂອງເຮົາສອງຄົນເນາະ. ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ທຸກຄົນ ຕິດຕາມເຂົ້າສູ່ຊ່ອງບ່າວຄິດເຂົ້າປ່າຄືເກົ່າທຸກຄົນ. ຕອນນີ້ເຮົາຈະຍ້າຍທີ່ພັກຂອງເຮົາ ຫຼືວ່າຈະໄປອີກຢູ່ພຸ້ນທຸກຄົນ ໄປໃຊ້ຊີວິດຢູ່ຫ້ວຍອາວັນທຸກຄົນ. ຢູ່ນີ້ກະບໍ່ມີນ້ຳ ເຮົາຈະໄປຢູ່ພຸ້ນກະຫານ້ຳ ມີສະຖານທີ່ຕ້ອງມີນ້ຳເນາະ. ຢູ່ນີ້ກະບໍ່ມີນ້ຳ ກະເຮົາຈະຍ້າຍໄປຕໍ່ອີກຢູ່ພຸ້ນທຸກຄົນ. ໂອເຄທຸກຄົນ ຕິດຕາມໄປນຳກັນເລີຍ. ເອົາ ໄປເລີຍທຸກຄົນ. ໂອ້ໂຫ ທຸກຄົນ ເປັນເສັ້ນທາງກະປະມານນີ້ເລີຍ ໂຄດຍາກອີ່ຫຼີ. ຕອນນີ້ທີ່ເຮົາຂຶ້ນກະຍັງບໍ່ຮອດຢູ່ເທິງນະທຸກຄົນ. ຂຶ້ນກະປະມານ 20 ປາຍນາທີຈະຮອດຢູ່ເທິງເນາະ. ເອົາ ຕາມທຸກຄົນ. ເອົາ ທຸກຄົນ ຕອນນີ້ກະຝົນກະຈະເລີ່ມຕົກໄດ໋ ກະຍັງບໍ່ໄດ້ຮອດເຮົາກະສະຖານທີ່ທີ່ເຮົາຢູ່ເນາະ ຫຼືວ່າໄປຫາທີ່ສະຖານທີ່ບ່ອນທີ່ມີນ້ຳ ກະຍັງບໍ່ໄດ້ຮອດເລີຍທຸກຄົນ. ກະພະຍາຍາມລຸຍຕໍ່ອີກເດ້. ໂອເຄທຸກຄົນ ຕິດຕາມໄປນຳກັນເລີຍ ຫຼືວ່າແບບໃດໃນຄືນນີ້ເນາະ. ຕອນນີ້ກະຝົນຈະຕົກແລ້ວເດ້ທຸກຄົນ. ໂອເຄ ໄປກັນເລີຍ. ນີ້ທຸກຄົນ ເປັນຖະໜົນຫົນທາງທີ່ເຮົາຂຶ້ນ ຫຼືວ່າແຕ່ທີ່ພັກຂອງເຮົາ ຫຼືວ່າໄປຫາທີ່ຢູ່ພຸ້ນກະຕ້ອງມີນ້ຳ ຫຼືວ່າໄປຫາທີ່ ໂອເຄ ຝົນກະຈະເລີ່ມຕົກເດີທຸກຄົນ. ອັນນີ້ເປັນເສັ້ນທາງທີ່ເຮົາຂຶ້ນມາ ຈະໄປພຸ້ນທຸກຄົນ. ໂອ້ ຝົນຈະຕົກແລ້ວທຸກຄົນ. ນີ້ໄປຫາທີ່ນ້ຳຫ້ວຍ ຕອນນີ້ກະຝົນຈະມາແລ້ວ ຝົນຈະຕົກແລ້ວທຸກຄົນ. ນີ້ ການໃຊ້ຊີວິດ ຫຼືວ່າເຂົ້າປ່າເຂົ້າດົງເລີຍທຸກຄົນ. ໂອ້ ຝົນຈະຕົກແຮງເດ້ມື້ນີ້ເດ້. ບ່າວຄິດໄປກ່ອນນະທຸກຄົນ. ໂອ້ ທຸກຄົນ ຕອນນີ້ກະໄປທີ່ຮອດຢູ່ເທິງເນາະ. ຢູ່ເທິງນີ້ກະເປັນພຽງໆເດ້. ໂອເຄທຸກຄົນ ໄປຕິດຕາມໃຫ້ມັນຈົບຄືນນີ້ເນາະ. ຕອນນີ້ກະຝົນຈະຕົກແລ້ວເດ້ທຸກຄົນ ແຕ່ວ່າຕອນນີ້ກະຢາກຮອດທີ່ຫ້ວຍ ຫຼືວ່າຢາກຮອດທີ່ຈຸດທີ່ເຮົາຢາກຢູ່ເນາະ ຫຼືວ່າຈຸດທີ່ເຮົາຢາກສ້າງທີ່ພັກກະຢາກຮອດແລ້ວທຸກຄົນ. ເອົາ ຕິດຕາມກັນຕໍ່ອີກທຸກຄົນ. ນີ້ເລີຍເປັນຖະໜົນຫົນທາງຂອງທີ່ເຮົາໄປ. ອັນນີ້ຈະເປັນ ຢູ່ນີ້ກະຈະເປັນຫ້ວຍອາວັນແຫຼະທຸກຄົນ. ເອົາ ໄປເລີຍທຸກຄົນ. ກ້ຊິຮອດແລ້ວທຸກຄົນ ໃກ້ຊິຮອດນ້ຳຫ້ວຍແລ້ວ. ໃກ້ຊິຮອດແລ້ວ. ຖືວ່າຮອດທີ່ນ້ຳຫ້ວຍຕົງນີ້ກະໃນກາງຄືນກະຈະຫາກິນແຫຼະທຸກຄົນ. ຮອດນ້ຳຫ້ວຍແລ້ວ. ຈະເປັນເຮົາຈະສ້າງທີ່ພັກທີ່ນີ້ເລີຍ ຫຼືວ່າເຮັດທີ່ພັກ ຫຼືວ່າເຮັດຕູບເດ້. ນີ້ທຸກຄົນກຳລັງຈະຕັດໄມ້. ໂອເຄທຸກຄົນ ຕອນນີ້ເປັນສ້າງທີ່ພັກເປັນທີ່ລຽບຮ້ອຍເນາະ. ຕອນນີ້ກະກຳລັງຊິດັງໄຟ ບ່າວຄຸຍດັງໄຟ. ທີ່ພັກຂອງເຮົາກະປະມານນີ້ເລີຍທຸກຄົນ. ນີ້ບ່າວຄຸຍດັງໄຟ ຫຼືວ່າເຮັດອາຫານການກິນ. ກາງຄ່ຳກາງຄືນກະເຮົາຫາກິນຫ້ວຍໂຕນີ້ເລີຍເດ້. ຕອນນີ້ເຮົາເຍືອງກົບ ຫຼືວ່າຂຽດເຮົາໄປພຸ້ນ. ທີ່ພັກຂອງເຮົາກະຕິດໆນ້ຳຫ້ວຍໂຕນີ້ເລີຍ. ໂອເຄ ຕອນນີ້ກະ ອາຫານທຳມະຊາດ. ອັນນີ້ໄຂ່ໄກ່ ຊື້ມາແຕ່ຈາກບ້ານເນາະ. ອັນນີ້ກໍນົກ ນົກໂຕສີຂຽວ. ສຸກແລ້ວນະຄັບ ຢ້າວ ໂອ້ ໂອ້ ແຈ່ວ ແຈ່ວ ໃສ່ແຈ່ວ ແຈ່ວ ແຈ່ວ ແບບບ້ານນອກ ແຈ່ວມັນຕ້ອງມີນະ. ອະລ່ອຍຈັງເລີຍ. ໄດ້ເອີ ຂະໜົມ ຂະໜົມລະ ໄດ້ຂະໜົມລະ ເອີ ກຳລັງ ອະລ່ອຍຈັງເລີຍ. ໄຂ່ໄກ່ປ່າ ແຕ່ ແຕ່ ໄດ້ຈົນເຮົາ. ເຮົາແຕ່ປືນ ຍິນດີຄັບ. ໂອເຄທຸກຄົນ ກິນເຂົ້າກິນນ້ຳເປັນທີ່ຮຽບຮ້ອຍເນາະ ຫຼືວ່າພີ່ນ້ອງທຸກຄົນຕິດຕາມອີກໃນກາງຄ່ຳກາງຄືນ ຫຼືວ່າໄປຫາກິນ ຫຼືເຫຍື່ອຂຽດ. ໂອເຄທຸກຄົນ ຕອນນີ້ກໍເລີ່ມຝົນຕົກອີກເດ້ ເລີ່ມຝົນຕົກກໍເຮົາຕ້ອງໄປຫາກິນ ຫຼືວ່າໄປເຫຍື່ອຂຽດທຸກຄົນ ຫຼືວ່າເຫຍື່ອກົບທຸກຄົນ. ອັນນີ້ຝົນກໍຈະເລີ່ມຕົກ ເຄື່ອງຂອງເຮົາທີ່ສຳຄັນກໍເຮົາເອົາໄວ້ຢູ່ນີ້ ເຮົາປູແພຢາງຕົວນີ້ທຸກຄົນ. ໂອ້ໂຫ ຕອນນີ້ເບິ່ງອັນນີ້ ຝົນຈະເລີ່ມມາແລ້ວ. ໂອເຄທຸກຄົນ ຕິດຕາມທີ່ໄປເຫຍື່ອຂຽດ ຫຼືວ່າໄດ້ຫຼືບໍ່ ກໍພີ່ນ້ອງຕິດຕາມນຳກັນ ຫຼືວ່າໃຫ້ມັນຈົບຄືນນີ້ ຫຼືວ່າແບບໃດເນາະ ຫຼືວ່ານອນນີ້ບໍ່ໄດ້ເລີຍ. ທີ່ພັກຂອງເຮົາສອງຄົນເນາະ ບໍ່ມີຫຼັງຄາເລີຍ ທີ່ພັກຂອງເຮົາ ກໍຕ້ອງໄປຫາກິນກ່ອນທຸກຄົນ. ເອົາ ຕິດຕາມໄປນຳກັນເລີຍ. ງູ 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 ງູ. ເອົາທຸກຄົນ ຕອນນີ້ກໍບໍ່ໄດ້ຢູ່ແລ້ວ ທີ່ພັກຕົວນີ້ ມີໜຶ່ງບັນຫາອີກ ມີຝົນຈະຕົກ ຢູ່ບໍ່ໄດ້ເລີຍ ທີ່ພັກຂອງເຮົາຕົວນີ້. ໂອເຄທຸກຄົນ ຄລິບນີ້ກໍຂໍພຽງສ່ຳນີ້ແຫຼະ ຫຼືວ່າບໍ່ໄດ້ຢູ່ແລ້ວທີ່ພັກຕົວນີ້ ຫຼືວ່າໄປຫາ ໄປຢູ່ອີກຖ້ຳຂອງເຮົາ. ຖ້າພີ່ນ້ອງຢ່າລືມກົດໄລ ກົດແຊ ກົດຕິດຕາມຊ່ອງບ່າວຄິດເດີ. ບາຍບາຍ ເຈີກັນອີກຄລິບ.